ບັນຍາກາດຕອນເຊົ້າພີ່ນ້ອງ ສະບາຍດີ. ຕະຫຼາດນັດບ້ານຍາງໃຫຍ່ ວັນພະຫັດທີ 3 ມື້ນີ້ ຄົນຊິຫຼາຍບໍ່ເນາະ ໄປເບິ່ງເຄື່ອງກ່ອນ. ຜັກບົວຫຼາຍແທ້ເນາະ ເອົາມາປູກບໍ່? ໂອ້ ຊື້ຢາດຳບໍ່? ຮະ ເວົ້າແລ້ວຈະເອົາໂທລະສັບໄປໃຫ້ເບິ່ງ. ເອີ ເອົາມາເລີຍ ຈະໄດ້ໝໍມັກຂາຍ. ໂອ້ ງາມແທ້ຜັກບົວນີ້ ເຈ້ສົມບູນ. ແຮງວ່າຫວານ ຮະ ບໍ່ໃຫ້ແລ້ວນະ ຖ້າຈະຕ້ອງໄປຕະຫຼາດ ບໍ່? ຮະ ມັນເປັນຫຍັງ? ບໍ່ມີສຽງ ຕະກີ້ລະມັນສາກເງົາແລ້ວລະ ສາກລະໄປປ່ຽນກົ້ນ ປ່ຽນກົ້ນແລ້ວລະສຽງບໍ່ມີບາດ. ເປັນນ້ຳແພງ ມັນນີ້ມັນຮ້ອນ ກໍຊື້ແຮງ ມັນເສຍ. ເອົາໂທລະສັບ ມີແຕ່ປ່ຽນໝົດຊຸດອັນນີ້ຮະ. ລຸ້ນນີ້ຊິມີບໍ່? 150 ຢູ່ ລຸ້ນເກົ່າລະ ປະມານ 100,000 ນີ້ແຫຼະ ໝົດຊຸດມັນ. ເອົາເບິ່ງຫັ້ນແດ່. ຊິໄປທຽບເອົາ. ແລ້ວຄ່ອຍຈັ່ງມາເອົາ. ໂອ້ຍ ບໍ່ຖ່າຍໄດ້ນະ ຢາກຖ່າຍນີ້ ແນວກິວແນວກິນພີ້. ໂອ້ ຍາຍພອນ ຊິໄດ້ແນວຢາກໄດ້ຫາ ມີຢູ່ບໍ່? ເຂັດແຫ້ງ. ໂອ້ ເຂັດແຫ້ງພີ່ນ້ອງ ແກ້ມເຫຼົ້າເດ້ ທອດນີ້ເນາະ. ບໍ່ຄ່ອຍໃຫຍ່ເນາະ. ໂອ້ ງາມເນາະ. ມັດເທົ່າໃດ 5,000 ວະນີ້. ດຽວມາເບິ່ງກ່ອນ ເອົາທາງໃນກ່ອນ. ເປີດໄປແຕ່ຕາລົດນະ ອາຈານ. ໂອ້ ສາລີເອີຍ ໄດ້ກິນຢູ່ເຮີ້ຍ. ປາແຫ້ງກໍມີເນາະ ປາໄຮ່ມີປາແຫ້ງຂາຍປານນີ້ ກໍມີລະວະ ມີຄົບເນາະ. ດຽວເຮົາຈະມາເອົາ ໂອ້ ຄົນໜາແໜ້ນມື້ນີ້ພີ່ນ້ອງເອີຍ. ອັນນີ້ຍາຍບາງກໍໄດ້ ຍາຍອຸ່ນ ຍາຍເວເອີຍ ລູກສາວຊິຝາກເງິນມາໃຫ້ ຍັງມາຂາຍຢູ່ເນາະ. ບໍ່ພໍເນາະ. ມະເຂືອອ່ອນບໍ່ຫຼືແກ່? ເອົາແດ່ກ່ອງໜຶ່ງ ເອົາໂຕນັ້ນເດີ ໂຕຊຸດປູ. ຢາກໄດ້ບັກເຜັດຫວານກໍໄດ້ນີ້. ບັກເຜັດລະພໍໄດ້ຢູ່ ເຜັດປູກຢູ່ ຢູ່ນາກໍມີ. ບໍ່ ຍອດຫົວສີໄຄເອົາໄດ້ໄໝ? ໂອ້ ຫຼາຍພີ່ນ້ອງ ຄົນຫຼາຍໜາແໜ້ນເນາະ ຕະຫຼາດນັດນີ້ນະ. ຊິມາຊື້ຊີ້ນໝູມື້ນີ້ ໄປແລ້ວຊິມາເອົາ ດຽວຊື້ຊີ້ນໝູກ່ອນ. 2 ນາທີແລ້ວເນາະ ຜູ້ດຽວ. ດຽວໄປຫາເບິ່ງຈັກຈັ່ນກ່ອນ ມີບໍ່ຈັກຈັ່ນທາງໜ້າ? ຢາເສັ້ນກໍມີເດ້ພີ່ນ້ອງເອີຍ ຢາປຸກ ຢາເມົາ ຢາບໍ່ເມົາກໍມີເນາະ. ໂອ້ ຊື້ໄປແລ້ວແມ່ ໃຫຍ່ໄວ. ມີບໍ່ ຈັກຈັ່ນມີບໍ່? ກິນຈັກຈັ່ນໜ້າພຸ້ນ ນີ້ນະ ຈັກຈັ່ນເຫັນບໍ່ ເຂົາຂາຍ ໄຂ່ມົດແດງກໍມີເນາະ. ເອົາ ຊັ້ນລະຊິໄປຊື້ຊີ້ນໝູແລ້ວເມືອຊັ້ນນະ ໝູຈັກຈັ່ນ. ຫາເບິ່ງອຶກ່ອນ. ເອົາ ເທົ່ານັ້ນ ໂອເຄເດີ.